ແດດຮ້ອນ ມາຖວາຍກ້ວຍສະຫຼາກ ຖວາຍກ້ວຍສະຫຼາກທຸກຄົນເອີຍ ນີ້ກ້ວຍສະຫຼາກເນາະ ບຸນກ້ວຍສະຫຼາກມື້ນີ້ນະ ມັນ ສັງຄະເຈົ້າ ພະສັງຄະເຈົ້າ ເປັນທີ່ເພິ່ງຂອງເຮົາ. ຮ້ອນວະ ເຂົ້າວັດລະຮ້ອນເນາະ. ແມ່ນ ອາກາດ ທຳບຸນແລ້ວກໍແລກເງິນນຳຈົວ ເມື່ອຍ ກ້ອງຕໍ່ໜ້າແລ້ວ ນັບເງິນຍ່ອຍ ເຈົ້ານ້ອຍ. ອ້າວ ໄດ້ເທົ່າໃດແລ້ວ? ບັດນີ້ ຮະ ໄດ້ເງິນຫຼາຍ ດີໃຈ. ໂອ້ ເອົາຜ້າບຽງປົກຫົວໄປຊະ. ແດດ ໄປຫຍັງດຽວນີ້? ໄປຫາແມ່ເຖົ້າ. ສະບາຍດີທຸກຄົນ ມື້ນີ້ເຮົາຊິພາມາເບິ່ງອັນ ວິທີອັນ ເອີ້ນຫຍັງເນາະ ຖວາຍສັງຄະທານບໍ ແດດຮ້ອນ ມາຖວາຍກ້ວຍສະຫຼາກ ຖວາຍກ້ວຍສະຫຼາກທຸກຄົນເອີຍ ນີ້. ເມື່ອກີ້ເຮົາເຮັດເນາະ ອ້າຍຕັດຄລິບໃຫ້ເບິ່ງ. ນີ້ທຸກຄົນ ຈະມີເຄື່ອງຫຼາຍໆປະເພດຢູ່ໃນເລີຍ ເປັນເຄື່ອງກິນເຄື່ອງໃຊ້ເນາະ. ອັນນີ້ເດີ ນີ້ຫຼາຍອັນເລີຍ ມາ ແມ່ນລະ ຕ້ອງຈັບຊ່ວຍ ນີ້ ໄປ ຍ່າງໄປເລີຍນີ້. ນີ້ເລີຍທຸກຄົນ ເຮົາຊິໄປຖວາຍ ແມ່ນຫຍັງເກາະ ເອີ້ນວ່າ ເອີ້ນກ້ວຍສະຫຼາກ ກ້ວຍສະຫຼາກເນາະ ມື້ນີ້ແມ່ນມື້ວັນພະວັນສິນ ມື້ ແມ່ນ ບຸນກ້ວຍສະຫຼາກ ມື້ນີ້ນະ ວັນທີ 7 ມື້ບຸນກ້ວຍສະຫຼາກ. ໄປເບິ່ງ ເຮົາກໍເລີຍຊິມາເຮັດບຸນ ມາທານກ້ວຍສະຫຼາກ ໄປວັດອື່ນນີ້ຈະດົນເດ້ ເຂົາເຈົ້າວ່າ. ແມ່ນແຫຼະ ປະມານ 1-2 ໂມງພຸ້ນຈະແລ້ວ ແຕ່ວ່າເຮົາຟ້າວມີວຽກ ເຮົາກໍເລີຍມາວັດນີ້ ວັດຫ້ວຍຕາບ. ມື້ນີ້ມານຳກັນສີ່ຄົນ ວັດບ້ານແມ່ຂອງສາວນີນາ. ນີ້ມາເບິ່ງ ເຮົາມາເບິ່ງນຳກັນເລີຍ ວ່າບັນຍາກາດຈະເປັນຈັ່ງໃດ. ຄັ້ງແລກເດ້ມາວັດນີ້. ໂອ້ ມາ ມາ ເຈົ້າໄດ້ອັນນ່າ ເຈົ້າໄດ້ຜົວນ້ອຍ ບໍ່ໃຫ້ຜົວຫຼວງ ຖ້າໄດ້ເມຍນ້ອຍ ບໍ່ໃຫ້ຜົວຫຼວງ. ບໍ່ເອົາ ບໍ່ເອົາ ມັນເອົາລູກເອງໄດ້. ບໍ່ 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 ມັນຈະໄດ້ດ້ວຍ. ບໍ່ ຈົວນ້ອຍເມຍ ເຂົາເຈົ້າມາຖວາຍ ແລ້ວກະເຂົາເຈົ້າກໍເອົາເຄື່ອງອອກ ເອົາເຄື່ອງທາງໃນອອກ ແລ້ວກໍອັນນີ້ກໍເອົາໄປຖິ້ມ. ພຸ້ນ ຈົວນ້ອຍແລ່ນ. ຕອນນີ້ກຳລັງເລີ່ມເນາະ. ອ່ະ ແລ້ວວະ ໂດຍ ໄປນະ ມາ ໄປເລີຍ. ໂອ້ ຍົກອັນນັ້ນພິເສດ ບໍ່ ພິເສດກັນບໍ່ ບໍ່ ໃຄບໍ່ ບໍ່ມີອັນຫົວ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພະພຸດທະເຈົ້າ ພະພຸດທະເຈົ້າ ເປັນທີ່ເພິ່ງຂອງເຮົາ ເປັນທີ່ເພິ່ງຂອງເຮົາ. ທຳມະຄຸນັງ ທຳມະຄຸນັງ ພະທຳມະເຈົ້າ ພະທຳມະເຈົ້າ ເປັນທີ່ເພິ່ງຂອງເຮົາ ເປັນທີ່ເພິ່ງຂອງເຮົາ. ສັງຄະຄຸນັງ ສັງຄະຄຸນັງ ພະສັງ ຄະເຈົ້າ ພະສັງຄະເຈົ້າ ເປັນທີ່ເພິ່ງຂອງເຮົາ ເປັນທີ່ເພິ່ງຂອງເຮົາ. ເຮົາທັງຫຼາຍ ເຮົາທັງຫຼາຍ. ເຫື່ອແຕກ ເຫື່ອແຕກ ແມ່ນ ຮ້ອນວະ ເຂົ້າວັດລະຮ້ອນເນາະ. ແມ່ນ ອາກາດ ອາກາດຮ້ອນວະ. ເອີ ໂອເຄ ແລ້ວລະທຸກຄົນ ກ່ອນຈະແລ້ວບໍ່ງ່າຍ ຮັບພອນ. ສາທຸ ສາທຸ ນະໂມຕັດສະ. ຂ້າພະເຈົ້າ ທ້າວແສງ ທ້າວແສງແກ້ວນີ້ນະ ແສງທະວີ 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 ພິມມະສອນ ນາງບວງ ນາງທອງວັນ ພິມມະສອນ ພ້ອມດ້ວຍລູກໄດ້ທານ ດ້ວຍເຂົ້າສະຫຼາກໄປໃຫ້ພໍ່ຄຳເງິນ ກັນຕິຍາວົງ ຜູ້ທີ່ລ່ວງລັບໄປແລ້ວ ຂໍຈົ່ງຮັບມາຊົມເອົາ ສາທຸ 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 ອັນນີ້ ສາທຸ ສາທຸ ຂ້າພະເຈົ້າ ທ້າວແສງທະວີ ບວງ ນາງທອງຈະ ນອ ທອງວັນ ພິມມະສອນ ພ້ອມດ້ວຍລູກໄດ້ທານ ດ້ວຍເຂົ້າສະຫຼາກ ເຈົ້າກຳນາຍເວນ ຈົ່ງມາຮັບມາຊົມເອົາ ສະນັ້ນກໍຂໍເຈົ້າກຳນາຍເວນ ເຈົ້າເວນກຳນາຍເວນ ຈົ່ງຮັບມາຊົມເອົາ ເຂົ້າ ເອົາເຂົ້າສະຫຼາກ ໂດຍເຂົ້າສະຫຼາກມີຢູ່ເຈັດແປດກວຍນີ້ ຂໍມາຮັບມາຊົມເອົາ ແຕ່ຖ້າວ່າມາຮັບໄດ້ ມາຮັບເອົາ ຖ້າມາບໍ່ໄດ້ ຂໍພະອິນພະຍົມມະລາດ ພ້ອມດ້ວຍຈັກກະບານທັງສີ່ ຈົ່ງຮັບ ເປັນສຸກຕະຫຼອດໄປ ຕົວຈິດໃຫ້ຂອງຂ້າຢ່າມີແດ່ ຂໍຂ້າເທີ້ນ ສາທຸ ສາທຸ ອະນຸໂມທາມິ. ນີ້ທຸກຄົນ ຕອນນີ້ເຂົາວ່າແລ້ວແລ້ວເນາະ ຕອນນີ້ເນາະ. ນີ້ກຳລັງຈະເອົານ້ຳຢາດ ນ້ຳຢາດໄປຢາດໃສ່ກົກໄມ້ເນາະທຸກຄົນເນາະ. ໄປທຳບຸນແລ້ວກໍແລກເງິນນຳຈົວ ແລກເງິນນຳຈົວນຳສາທຸເພິ່ນ. ເພາະວ່າເຂົາເຈົ້າມາເຮັດບຸນ ເຂົາເຈົ້າໄດ້ແຕ່ເງິນຍ່ອຍ ເຮົາກໍເລີຍຊ່ອຍແລກໃຫ້ເພິ່ນເອົາເງິນໃຫຍ່. ນີ້ ເອົາເງິນໃບໃຫຍ່ໃຫ້ເພິ່ນ. ເອົາມາ ເອົາມາ ເຈົ້ານ້ອຍມີເງິນຍ່ອຍໃຫ້ເອົາມາເດີ. ອັນນີ້ນະ ກ່ອງລະແສນ ແສນໜຶ່ງ ແລ້ວກໍໄປເອົາໄປແກະເອົາ. ຂອງໃຜຂອງ ນັບເລີຍ ຂອງໃຜຂອງລາວ ຫຼົງກັນເດ້. ຂອງຂ້ານ້ອຍ ຂ້ານ້ອຍ ເຈົ້ານ້ອຍນັບ ນັບເບິ່ງ ນັບເບິ່ງ ແສນໜຶ່ງແລ້ວ ຫຼົງກັນໄດ້ບໍ່ໜຶ່ງ ສີ່ ຫ້າ ຫົກ ເຈັດ ແປດ ເອີ ເມື່ອຍ ກ່ອງຕໍ່ໜ້າແລ້ວ ນັບເງິນຍ່ອຍ. ນີ້ ໂອ້ ຈຸກໆເລີຍນີ້. ແມ່ນເນາະ. ຈຸກໆເລີຍ ມັນຈະໄດ້ພັນກີບ. ໄດ້ 30. ເຈົ້ານ້ອຍໄດ້ເງິນຫຼາຍແນ່ນອນມື້ນີ້ນະ. ຈະໄດ້ນັບຫ້າໃບ ຫ້າໃບ ຫ້າໃບ ຫ້າໃບກັບ 10 ພັນ ຫ້າໃບ ໄດ້ເງິນບັກຫຼາຍເດ້ເຈົ້ານ້ອຍມື້ນີ້ນະ. ເອົາມາໃໝ່ ຕັບໃໝ່ບັກຫຼາຍ ເງິນແຕ່ເງິນຍ່ອຍ. ພໍດີແລກເນາະ ເອົາໄປຖອນເຂົາເຈົ້າ. ໄດ້ບ່ວງນັບແລ້ວ. ເຈົ້ານ້ອຍ ອ້າວ ໄດ້ເທົ່າໃດແລ້ວ? ຮະ ຈັກແສນລະ? ໄດ້ຈັກແສນລະມື້ນີ້? ອ້າວ ຂອງເຈົ້ານ້ອຍເມື່ອກີ້ ຈັກແສນ? 4 ແສນ. ໂອ້ ໄດ້ 4 ແສນອະມື້ນີ້. ນີ້ເລີຍເນາະທຸກຄົນ ທີ່ວ່າເອົາເງິນມາ ພໍດີມາແລກເງິນຍ່ອຍນຳຈົວເນາະນີ້ ໃບແສນ 10 ລ້ານ 10 ລ້ານ ພໍດີມາແລກເອົາໄປພັນກີບ 2,000 ເອງ ໃຫ້ແມ່ລາວຖອນ. ແມ່ນີ້ນາລາວຂາຍເຄື່ອງເດ້ ຍ່ອຍບັກຫຼາຍວ່ານີ້. ເອົາອັນນີ້ມາ ບໍ່ ບໍ່ ເອົາມາ ເອົາມາ. ເອົາຊິເກັບເອົາ. ແມ່ນ. ໂອ້ຍ ຍາກເດ້. ລະເບິ່ງຂອງນ້ອງປຶບ 17 ຊິອັນນັ້ນ. ໄດ້ມາບ້ານນີ້ແລ້ວກໍຄ່ອຍມາປ່ຽນອີກ. ໃສ່ໂສ້ແດ່. ໄດ້ເງິນຫຼາຍແທ້ມື້ນີ້. ມາແລກກັບຈົວນ້ອຍເນາະ. ມາແລກກັບຈົວ ມາວັດນີ້ໄດ້ເງິນອີກເດ້. ນີ້ຢ່າງນີ້ເດ້ ເດ້ ຕັບ ຕັບເລີຍ. ໂອ້ ຫຼາຍແສນຫຼາຍລ້ານເດ້ ຄັນວ່າຄົນໄທເຫັນກໍ ໂອ້ ຈ່າຍບໍ່ໝົດອີກ. ໄປກັບ. ຂອບໃຈ ຂອບໃຈເດີ. ໄດ້ເງິນຫຼາຍດີໃຈ. ເຈົ້ານ້ອຍແມ່ອອກມີເງິນນະ ເປັນປຶກເທົ່ານີ້ ໃບແສນ. ໄປ ກັບແລ້ວ ກັບແລ້ວ. ໂອ້ ບໍ່ແມ່ນກັບເນາະ ເຮົາຊິພາກັນໄປອັນ ຜ່າພະແມ່ນບໍ່? ອ້າວ ອັນນີ້ຂອງເຮົາແມ່ນລະ. ໄປ ພາກັນໄປຜ່າພະຕໍ່ ພາກັນໄປຜ່າພະຕໍ່ເນາະ. ດຽວມື້ນີ້ຊິໄປເຮັດບຸນຫຼາຍບ່ອນເນາະເຮົາເນາະ. ແມ່ນ. ໄປຫຼາຍບ່ອນເຕີບ ໄປ ພຸ້ນ ໄປວັດນັ້ນມາແລ້ວ ມາວັດນີ້ເລີຍໄປຜ່າພະຕື່ມ. ຄົນມີເງິນຫຼາຍ. ເປົາເຕັມເລີຍວ່າ ເອົາເງິນໃສ່ເຕັມຢູ່ຕິ. ມາ ອ້າຍແກ່ຜ້າບຽງອ້າຍມາ. ເອົາຜ້າບຽງກ່ອນ. ບໍ່ໄດ້. ໂອ້ ເອົາຜ້າບຽງປົກຫົວໄປຊະ. ແດດ. ໄປຫຍັງດຽວນີ້? ໄປຫາແມ່ເຖົ້າ. ຫາແມ່ເຖົ້າກ່ອນ ເນາະ ຫາແມ່ເຖົ້າກ່ອນເນາະ ຄິດວ່າຊິໄປຜ່າພະ. ໄປຫາແມ່ເຖົ້ານີ້ນາເນາະ ຈັກໜ້ອຍເຮົາ ເຮືອນຢູ່ໝໍ້ກໍນີ້ ລົດເຮົາໄວ້ນີ້ເລີຍກໍໄດ້. ໂອເຄທຸກຄົນ ຕອນນີ້ຄືວ່າເຮົາມາທານກວຍສະຫຼາກແລ້ວແລ້ວ ແລ້ວກໍທີນີ້ເຮົາຊິໄປຢາມແມ່ເຖົ້ານີ້ນະ ຢາມແມ່ເຖົ້ານີ້ນະ ເພາະຢູ່ບ້ານຫ້ວຍຕາບນີ້ແຫຼະ ຢູ່ໝໍ້ກັນ. ເພິ່ນບໍ່ສະບາຍ ຫາກໍຜ່າຕັດຜ່າຂາ. ຫາກໍຜ່າຕັດມາທຸກຄົນ ດຽວຊິໄປຢາມເນາະ. ນີ້ແມ່ນີ້ນາເອົາອັນຂະໜົມເອົາຫຍັງໄປເດ້. ຕອນຫຼານ ໄປຕອນຫຼານ ຫຼານຮັກຫຼານແພງ. ແລ້ວກໍຫຼັງຈາກນັ້ນເຮົາຊິໄປຜ່າພະ ໄປຂໍພອນຢູ່ຜ່າພະຕື່ມທຸກຄົນ. ມື້ນີ້ໄປເຮັດບຸນຫຼາຍບ່ອນຫຼາຍທີ່. ໂອ້ຍ ສາຍບຸນລະ ສາຍບຸນເດ້ມື້ນີ້ນະ. ໂອ້ຍ ຄັ້ງແລກເລີຍມານີ້. ໂອ້ ຮ້ອນ. ບໍ່ແມ່ນ ແດດ. ໄປຫາຮັນເຕີ ນີ້ແຫຼະບ້ານຫ້ວຍຕາບ. ໂອ້ ອັນນີ້ຄັກສຸດ ຂີ່ຫຼິ້ນ ຕານ້ອຍມັກສຸດ ນັ້ນຕິ. ບໍ່ມີລົດສີຂາວ ແມ່ນແຫຼະ ນີ້ຕິ. ລົດນາງທັດ. ໄປໃສ່ເບັດນ້ຳຮ້ອນລະຕິ. ຢູ່ຫັ້ນດູ. ໂອ້ ຈະໄປໃສ ຮັນເຕີ ໄອ້ໄປໃສນີ້? ຮັນເຕີ ຊື້ນົມມາຕ້ອນ ນີ້ ຊື້ນົມມາຕ້ອນ. ເອົາ ເອົາ ບໍ່ເອົາ ປິດກະຈົກໃສ່ ບໍ່ເອົາຕິ. ໃຫ້ຜູ້ສາວເອົາຊະເດີ. ຂອບໃຈ ຂອບໃຈກັນແດ່. ມື້ກີ້ບໍ່ເອົາວ່າຊັ້ນ ດຽວນີ້ ນີ້ ສັ່ງຢູ່ພີ້ລະ. ເອົາ ເຈີຂີ້ດື້ນີ້. ນົມບໍ່ບອກ ເຕີບອກເດີວ່າເອົາສີຫຍັງແດ່ມື້ນັ້ນ ອັນເຕີສັ່ງມາວ່າ. ຕອນນີ້ເຮົາກຳລັງຊິພາກັນເດີນທາງໄປຜາພະເນາະ. ແມ່ນແລ້ວ. ດຽວໃຫ້ເບິ່ງບັນຍາກາດຫົນທາງເດີນທາງໄປ. ຂີ່ໄປໄກໜ້ອຍໜຶ່ງເນາະ ປະມານ 15 ນາທີໄດ້ບໍ່? ໄດ້ຢູ່ເດ້ ປະມານ 15 ນາທີ. ປະມານ. ໄປ ໃຫ້ໄປເຈີກັນຢູ່ພຸ້ນເລີຍ.